ສະບາຍດີ FC ໝົດທຸກຄູ່ທຸກຄົນເນາະ FC ຝັ່ງລາວຝັ່ງໄທ ຕ່າງປະເທດເນາະ FC ໃໝ່ FC ເກົ່າເດີ. ມື້ນີ້ຊິມານັ້ນເນາະ ມາແຈ້ງນົກເຮົາຕໍ່ໄດ້ດອກແຕງມື້ນັ້ນທຸກຄົນເອີຍ ວ່າຊິເຮັດນົກຕໍ່ນະ ບໍ່ໄດ້ເຮັດນົກຕໍ່ຊ້ຳທຸກຄົນເອີຍ. ມັນບໍ່ກິນຫົວອາຫານທຸກຄົນ ມັນບໍ່ມີໝາກ ເຮົາບໍ່ມີໝາກເກືອມັນ. ອັນນີ້ກະນົກ ໂອ້ຍ ນົກຕໍ່ເຮົາເນາະ ອັນນີ້ກະ ໂຕນີ້ກະເປັນນົກຕໍ່ ໄດ້ມີຜົນງານແຫຼະ ຕໍ່ໄດ້ນົກກົງຫົວຈຸກໂຕໜຶ່ງແຫຼະ ແລ້ວກະດອກແຕງໂຕໜຶ່ງເນາະ ນົກໂຕນີ້ນະ. ແລ້ວກະ FC ຫຼາຍເນາະ ເຮົາລົງຄລິບເນາະ ເຮົາລົງຄລິບນົກເຜືອກນະທຸກຄົນ ນົກເຜືອກບໍ່ ນົກອັນນັ້ນ ລູກນົກເຜືອກເນາະ ໂຕ 250 ບາດ ໂຕ 300 ເນາະ ຍັງບໍ່ຄັດໂຕຜູ້ໂຕອັນນັ້ນເດ້ ຂາຍລາຄານັ້ນນະ. ກະນົກກະຢູ່ເຮືອນລຸ້ນອ້າຍເນາະ ເຮັດປະສົມ ເຮັດນຳດຽວນະ ລູກມັນນະ ເຮັດປະສົມ ເຮືອນອ້າຍລາວມີຄອກເນາະ ຄອກມາດຕະຖານນະ ແລ້ວກໍປະສົມອອກມາກໍ ເຮົາກໍ ມັນໃຫຍ່ແລ້ວກໍອອກມາໃສ່ກົງ ໃສ່ກົງລວມດຽວໄວ້ ໃສ່ກົງລວມດຽວໄວ້ເນາະ. ແລ້ວກໍມີ FC ຫຼາຍວ່າ ໂຕ 200 ແທ້ບໍ່ ກໍຕາມເຮົາເອົາລົງຫັ້ນແຫຼະເນາະ ລາຄານັ້ນແຫຼະ ແຕ່ບໍ່ທັນຄັດວ່າໂຕຜູ້ໂຕແມ່ໃດ ແຕ່ລາຄານັ້ນ ຄັນຄັດແລ້ວກະຕ້ອງອີກລາຄາໜຶ່ງເລີຍທຸກຄົນ. ບາງຄົນກໍບໍ່ເຊື່ອເນາະວ່າເຮົາຂາຍລາຄາຫັ້ນບໍ່ ກະເຮົາຂາຍໄປກະຫຼາຍໂຕແຫຼະ ຂາຍໄປກະ ສ່ວນຫຼາຍກະເຮົາບໍ່ໄດ້ໄປຫາອ້າຍເພິ່ນເນາະ ມີແຕ່ອ້າຍເພິ່ນຂາຍ ແລ້ວກະມີແຕ່ຂາຍໄດ້ແລ້ວກະແບ່ງດຽວຫັ້ນນະ ແບ່ງທຶນດຽວເນາະ ແບ່ງທຶນແບ່ງນຳດຽວ ແບ່ງທຶນດຽວ. ໂດນໆເຮົາຈຶ່ງໄດ້ໄປເນາະ ເພາະວ່າໜຶ່ງກໍເຈັບແຂ້ງເຈັບຂານີ້ທຸກຄົນ ໃນຊ່ວງນີ້ນະ ເຈັບຫຼັງເຈັບແອວນະ ມີແຕ່ໄດ້ຕໍ່ນົກແຖວເກາະຫຼັງເຮືອນນີ້ນະ ພໍຍ່າງໄປໄດ້ຢູ່ໄກໆນີ້. ໄປ ພາມາເບິ່ງ ວານມື້ຊືນນີ້ໄດ້ດອກແຕງ ເຮົາເອົາມາຂັງນຳນົກໂຕນີ້ນະ ເອົາມາຂັງໄວ້ ໂອ້ ນ້ຳເຫ່ຍເດ້ທຸກຄົນ ເລີ່ມງາມເດ້ທຸກຄົນ ນົກໂຕນີ້ກໍເລີ່ມງາມແລ້ວເດ້ ເລີ່ມງາມແລ້ວ. ເອົາ ນີ້ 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 ຫາງເພິ່ນ ຫາງກໍກຳລັງໂປ່ງເລີຍ. ເຮົາວ່າໄດ້ດອກແຕງມາວ່າຊິອັນນັ້ນນະ ວ່າເຮັດນົກຕໍ່ນະທຸກຄົນເອີຍ ບໍ່ໄດ້ເຮັດຊ້ຳເນາະ ຕຸຍກ່ອນ ມັນບໍ່ກິນຫົວອາຫານນະ. ເຮົາວ່າມາເລີຍ ໄວ້ນຳນົກໂຕນີ້ ໃຫ້ນົກໂຕນີ້ສອນມັນກິນນະ ມັນບໍ່ນັ້ນ ມັນບໍ່ຍອມກິນເນາະ. ນີ້ ຫາງກະກຳລັງໂປ່ງເລີຍ ກຳລັງໂປ່ງ ກຳລັງໂປ່ງງາມ. ກະໂຕນີ້ກະມີ FC ສົນໃຈຫຼາຍຢູ່ ນົກເຮົາ ນົກຕໍ່ໂຕນີ້ນະ ນົກຕໍ່ໂຕນີ້ ແຕ່ວ່າ FC ຝັ່ງໄທເນາະ ສົນໃຈຫຼາຍ ນົກ ເຮົາລົງຄລິບໃດກໍມີແຕ່ FC ຝັ່ງໄທ ແລ້ວກະຂອບໃຈ FC ເນາະ ທີ່ສົນໃຈນົກເຮົາ ແລ້ວກະຄອຍຕິດຕາມ ແລ້ວກະເບິ່ງຄລິບເຮົາຕະຫຼອດມາເນາະ. ຖ້າເຮົາແບ່ງສົ່ງໄປໃຫ້ ເຮົາກໍຈຶ່ງແຈ້ງອີກເທື່ອໜຶ່ງເນາະ ສົ່ງໄປຝັ່ງໄທໄດ້ນະ ເພາະວ່າແຊັດມາຫາເຮົາກໍຫຼາຍ ແຊັດມາ ແຊັດມາ. ຊ່ວງນີ້ເຮົາກໍຍັງຂາຍຢູ່ແຕ່ຝັ່ງລາວເນາະ ນົກນະ. ຄັນ FC ທ່ານໃດຮູ້ວິທີຝາກໄປເນາະ ວ່າຂົນສົ່ງໂຕໃດມັນຝາກນົກຝາກຫຍັງໄປໄດ້ນະ ເຂົາຮັບຝາກນົກຫັ້ນນະ ກະຄອມເມັນເຂົ້າມາບອກເຮົາເນາະ. ເຮົາໄປຖາມຕາມຂົນສົ່ງແຖວເຮົາຢູ່ນີ້ ເຂົາບໍ່ຮັບຝາກໄປທຸກຄົນ ເຂົາຮັບຝາກແຕ່ຢູ່ສະເພາະຂອບເຂດປະເທດລາວນະ ເຂົາບໍ່ຮັບໄປຕ່າງ ຕ່າງປະເທດເນາະ ຫຼືວ່າອັນນັ້ນ ເຂົາຢ້ານນົກມັນອັນນັ້ນ ມັນບໍ່ລອດທຸກຄົນ. ມັນໄປໄກ ມັນໄປໄກເນາະ. ມັນໄປໄກ ແລ້ວກະມັນໃຊ້ເວລານະ ບາງເທື່ອກະຊອກ ຂະໜາດເຮົາຝາກແຕ່ສະເພາະຢູ່ແຖວລາວກະເປັນມື້ສອງມື້ພຸ້ນ ແຄ່ຂ້າມຝັ່ງໄທເນາະ ໄປໄທກະ ໂອ້ ດັບ 4 ມື້ພຸ້ນໃດ໋ທຸກຄົນ. ໄປມັນກໍຍັງໄປມີຈຸດພັກ ແລ້ວກໍຊິຂ້າມດ່ານ ແລ້ວກໍໄປ ກໍມັນກໍອັນນັ້ນ ຂະໜາດຢູ່ລາວກໍຝາກແຕ່ບ່ອນເຮົາໄປກໍພຸ້ນ ໄປຝາກ ໄປພັກຢູ່ແຂວງຄຳມ່ວນ ແລ້ວກໍຂຶ້ນໄປວຽງນະ ຄັນເຮົາຝາກໄປວຽງກໍ ເຂົາຕ້ອງໄປພັກ ແລ້ວກໍຍັງຄັດແຍກ ແຍກນົກໂຕນີ້ໄປແຂວງນີ້ ໄປແຂວງນັ້ນຫັ້ນນະ ມັນກໍເລີຍຫຼາຍມື້ນະ. ຄັນໄປໄທກໍ ມັນກໍຊິຄືຫຼາຍ ແຮ່ງຫຼາຍມື້ຕື່ມເນາະ. ໂຕນີ້ເຮົາເຄີຍວ່າໃຫ້ຟຣີເນາະ ໂຕນີ້ເນາະ ຕາມເຮົາວ່າຫັ້ນແຫຼະ ໃຫ້ຟຣີ ຫຼືວ່າອັນ FC ຄົນໃດໃຈດີເນາະ ຊິໃຫ້ເປັນຄ່າຫົວອາຫານກໍໄດ້ເນາະທຸກຄົນເນາະ ເປັນຄ່າຫົວອາຫານເນາະ ຄ່າຫົວອາຫານ ເພາະວ່າເຮົາລ້ຽງມາກະດົນເລີຍນະ. ແຄ່ນຊິມາເອົາຟຣີກໍມາເອົາໄດ້ເນາະ ມາເອົາຢູ່ເຮືອນໂລດ. ໃຫ້ເຮົາຝາກໄປນີ້ ເຮົາບໍ່ມີງົບປະມານຝາກທຸກຄົນເດ້ ຄ່າຝາກກໍແສນ ແສນປາຍພຸ້ນນະ ຝາກນົກໂຕດຽວ ສະເພາະຢູ່ລາວນີ້. ຝາກໄປໄທກໍປະມານຢາກເປັນ 800-900 ຫຼືວ່າ 1000 ປາຍພຸ້ນເດ້ທຸກຄົນເອີຍ. ມັນຫຼາຍຕໍ່ເດ້ຝາກນະ ຝາກໄປຫຼາຍຕໍ່ ເຂົາກໍເອົາແພງເນາະ ຄ່າຝາກນະ. ໂຕນີ້ກໍມື້ເຊົ້າເຮົາກໍໄປເກາະຢູ່ຫຼັງພຸ້ນເນາະ ນົກຕໍ່ເຮົານີ້ ເກາະຢູ່ຫຼັງປ່າ ຫວ່າງເຮົາເຄີຍເກາະພຸ້ນແຫຼະ ແຕ່ວ່ານົກປ່າບໍ່ມາມື້ນີ້ ມັນກໍຮ້ອງດີ. ໂຕນີ້ກໍຮັບປະກັນເລື່ອງຮ້ອງດີທຸກຄົນເລີຍ ຮ້ອງດີຮ້ອງນັ້ນເລີຍ ນົກນະ. ກະຄັນຍັງຢາກໄດ້ເນາະ ລູກນົກເຜືອກເນາະ ຫຼືວ່າໝາກຫົວເນາະ ກະອົດໃຈລໍເດີທຸກຄົນ. ແຕ່ບໍ່ໄດ້ຄັດຕົວຜູ້ຕົວແມ່ເນາະ ເຮົາຂາຍລາຄາ 250 ຫຼືວ່າລາຄາ 300 ບໍ່ໄດ້ຄັດເດີທຸກຄົນເດີ. ແຄ່ໃຫ້ເຮົາຄັດກະ ມັນກະລາຄາໜຶ່ງເດ້ ມັນກະມີຫຼາຍລາຄາ ລາຄາເລີ່ມຕົ້ນແບບວ່າຂາຍປະສົມເລີຍນະ ແບບເຮົາບໍ່ໄດ້ຄັດຜູ້ຄັດແມ່ ຂາຍປະມານນັ້ນແຫຼະ ລາຄາຕາມທີ່ເຮົາລົງຫັ້ນແຫຼະ. ແຄ່ນຫາງມັນຂຶ້ນເທື່ອນີ້ ຊຸດເທື່ອນີ້ ແຄ່ນມັນບໍ່ຫັກ ແລ້ວກະງາມແລ້ວ ນົກໂຕນີ້ນະ ຂົນງາມແລ້ວ ເສຍແຕ່ປີກມັນເຕີຍອອກແຫຼະ ປີກມັນເຕີຍອອກເນາະ ປີກມັນເຕີຍ. ມີນົກອັນນັ້ນມັກມາທຸກຄົນເອີຍ ນົກ ວ່າຊິວ່ານົກຫຍັງວະ ບົວກົ້ນເຫຼືອງໆ ເຮົາກໍລືມຊື່ມັນແລ້ວ ອັນຫຍັງ ນົກແລ້ວວະ ມັນຢາກຄືນົກກົງຫົວຈຸກນີ້ແຫຼະ ມັນມັກມານະ ມັນມັກມາເດ້. ນົກຕໍ່ເຮົານີ້ ຮອນນີ້ ຈຸກນີ້ ຍາວເນາະ ຄັນວ່າພາສາລາວເອີ້ນນີ້ ເອີ້ນນົກຮອນທຸກຄົນ ນົກຮອນ ນົກຮອນຈຸກ ນົກຂວາກ ເອີ້ນໃນບາງຖິ່ນກໍນົກຂວາກ ນົກຮອນເນາະ ນົກປາຫຼຽວ ວ່າ ມັນຫຼາຍບ່ອນ ມັນຮ້ອງລະຫຼາຍແນວນະ. ຄັນຢາກເອີ້ນໃຫ້ແບບຄົນໄທເຂົ້າໃຈກໍ ຄົນໄທພາກໃຕ້ກໍເນາະ ນົກກົງຫົວຈຸກເນາະ ນົກກົງຫົວຈຸກ. ຫາງມັນກໍກຳລັງຍາວເນາະ. ກະຄລິບນີ້ກະມາແຈ້ງລາຄານົກຫັ້ນແຫຼະທຸກຄົນເອີຍ ຕາມເຮົາເວົ້າເລີຍເນາະ. ຄັນ FC ມັກແລ້ວກະຄອມເມັນໃຕ້ຄລິບໄດ້ທຸກຄົນເອີຍ. ຕາມເຮົາແຈ້ງລາຄາໄວ້ແຫຼະ ຄັນມັກແລ້ວກະຄອມເມັນມາໄດ້ເນາະ. ນີ້ ໂຕນີ້ກະ ຄັນມາເອົາເຖິງເຮືອນນີ້ກະໃຫ້ຟຣີທຸກຄົນເລີຍ ເອົາຟຣີໂລດໂຕນີ້. ຄັນບໍ່ມີໃຜເອົາກະຊິລ້ຽງໄວ້ເຮັດນົກຕໍ່ເນາະ ເພາະວ່າກົງຕໍ່ເຮົາ ພະນຽດເຮົາມີສອງອັນເນາະ ພະນຽດຕໍ່ນະ ອັນໜຶ່ງກະຍັງຢູ່ໃນຮ້ານນັ້ນ. ໂຕນີ້ແຫຼະພະນຽດຂອງເຮົາແທ້ ແຕ່ກີ້ແຫຼະ ອ້າຍເຂີຍເຮົາເອົາມາແຕ່ກີ້ໆ ແຕ່ເຮົາບໍ່ທັນເຄີຍ ເຮົາບໍ່ຮູ້ຈັກນົກກົງຫົວຈຸກ ເຮົາບໍ່ເຄີຍຫຼິ້ນ. ອ້າຍເຂີຍເຮົາເອົາມາແລ້ວກະນົກລາວ ແລ້ວກະນົກລາວອອກເນາະ ລາວກະປະໄວ້ເລີຍ ປະໄວ້ ເຮົາກະມາສານຕໍ່ນະ ບາດນີ້ມາສານຕໍ່ແລ້ວກະ ເຮົາກະເລີ່ມຕໍ່ນົກມາເລີຍ. ກະ ເອົ້າ ຄລິບນີ້ກະມາອັບເດດໃຫ້ FC ທຸກຄົນເບິ່ງເນາະ ລາຄານົກ ແລ້ວກະຊິຈົບລົງພຽງເທົ່ານີ້ແຫຼະ. ຝາກ FC ທຸກຄົນແຫຼະ ເຂົ້າມາກະກົດໄລກົດແຊເນາະ ກະຂອບໃຈ FC ທຸກຄົນເນາະ ທີ່ເປັນກຳລັງໃຈໃຫ້ເບິ່ງຄລິບທຸກຄລິບເນາະ ທີ່ຜ່ານມາເນາະ ກະຂອບໃຈຫຼາຍໆເນາະ. ໄປ ເຈີກັນຄລິບໜ້າເດີທຸກຄົນ.